ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເກັບໝາກມອນສເບີຣີຈາກຫຼັງບ້ານກັນເນາະ. ມາເບິ່ງກັນເລີຍວ່າມັນຊິຫຼາຍສ່ຳໃດນະ, ເປັນຕາສະອອນສ່ຳໃດ, ໄປເບິ່ງກັນເລີຍ. ນີ້ກໍຈະເປັນມຸມໄກເນາະ, ທາງຍ່າງໄປຫາຕົ້ນໝາກມອນເຮົາ. ນີ້ແນມໄກໆຈະເຫັນເລີຍວ່າມີສະມາຊິກເຮົານອນລໍຢູ່ພຸ້ນນະ, ເຮັດແບບເບິດສະພາບແຮງເລີຍ, ໄອ້ຈຸ້ມຂອງແມ່. ນີ້ເນາະ ເບິ່ງໃກ້ໆເຮົາກໍຈະເຫັນເລີຍ ໝາກມອນເຮົາເຕັມເນາະ. ສ່ວນນີ້ເຮົາກໍເກັບຢູ່ທາງໃນ. ບອກວ່າໝາກມອນກົກນີ້ນີ້ແມ່ນດົກແຮງເນາະ. ນີ້ຫຼັງຈາກເກັບແລ້ວນີ້ເບິ່ງເລີຍ, ນີ້ໄດ້ເຕັມກຳມືເລີຍ. ໝາກມັນດົກແຮງ, ເປັນປີທຳອິດໝາກມັນຈະໃຫຍ່ກວ່ານີ້. ອັນນີ້ມັນເປັນໄດ້ຫຼາຍປີແລ້ວ ກໍເລີຍແບບໝາກມັນນ້ອຍລົງມາແດ່ຫັ້ນນະ, ແຕ່ກໍຍັງດົກຄືເກົ່າເດີ້. ນີ້ເຮົາກໍຈະມາເບິ່ງຈາກມຸມທາງກ້ອງກົກເນາະ. ນີ້ເປັນໝາກແບບເປັນຕາສະອອນແຮງຫັ້ນນະ, ໄດ້ເກັບທຸກມື້ເລີຍເດີ້ທຸກຄົນ. ນີ້ນະ ເຮົາເກັບມື້ນີ້ ມື້ອື່ນມັນກໍສຸກໃຫ້ເກັບອີກ. ນີ້ກໍຈະແມ່ນສ່ວນທີ່ວ່າເຮົາເກັບບໍ່ທັນເນາະ ແລ້ວມັນຫຼົ່ນຕາມດິນ. ໂຕດຳໆນີ້ແມ່ນໝົດເລີຍ. ເປັນຕາເສຍດາຍແຮງ, ແຕ່ກໍບໍ່ເປັນຫຍັງເນາະ, ໂຕເຮົາເກັບບໍ່ທັນກໍປ່ອຍໃຫ້ນົກໜູມາກິນຍາມກາງເວັນ. ນີ້ໂຕທີ່ວ່າເຮົາຍັງບໍ່ທັນໄດ້ເກັບ ຫຼາຍແຮງເດີ້. ໃນຊ່ວງເວລາທີ່ເຮົາເກັບໝາກມອນຢູ່ເນາະ, ນີ້ລູກຊາຍເຮົາກໍມານອນຖ້າ ແບບມາຖ້າແມ່ແບບໜ້າຮັກແຮງ. ນີ້ກໍຈະເປັນໝາກມອນທີ່ວ່າເຮົາເກັບມາໄດ້ເນາະ, ເຮົາລ້າງແລ້ວກໍຈະປະມານນີ້ເລີຍ. ມັນຈະມີໝາກແດງດຳປົນກັນ. ດຽວເຮົາຊິມາກິນໃຫ້ເບິ່ງລົດຊາດເປັນແນວໃດ. ກັດເຂົ້າໄປຄຳໜຶ່ງ ຫວານແຮງ ແຊບແຮງທຸກຄົນ. ມັນຈະອອກລົດຊາດຫວານໆ ສົ້ມໆເດີ້, ແຕ່ຖ້າໝາກທີ່ມັນດຳແຮງກໍຈະຫວານແຮງ. ດຽວກິນໃຫ້ເບິ່ງອີກຄຳໜຶ່ງ. ໂຕນີ້ເປັນສອງໝາກຕິດກັນເລີຍ. ແລະນີ້ກໍແມ່ນສ່ວນໜຶ່ງທີ່ເຮົາເອົາໄປປັ່ນເນາະ, ກໍຊິປະມານນີ້ເລີຍ. ຢາກບອກເລີຍວ່າກິນແລ້ວແບບສົດຊື່ນແຮງເນາະ. ດຽວເຮົາຊິມາກິນໂຕປັ່ນໃຫ້ເບິ່ງ. ລົດຊາດແບບທັງຫວານ ທັງຫອມ ແລ້ວກະສົດຊື່ນແຮງເດີ້. ນີ້ເປັນແບບອີກເມນູໜຶ່ງທີ່ວ່າແບບບໍ່ແພງ ແລ້ວກະຫາໄດ້ຕາມບ້ານເດີ້ທຸກຄົນ. ເບິ່ງຈາກສະພາບຈະອອກແຊບບໍ່ແຊບບໍ່ຮູ້, ແຕ່ໄປໝົດແລ້ວເຄິ່ງ. ວັນນີ້ລາທຸກຄົນໄປກ່ອນ, ຂອບໃຈຫຼາຍ. ແລ້ວພົບກັນໃໝ່ຄລິບໜ້າ. ຝາກກົດໄລກົດແຊແດ່ເດີ້.